ສະບາຍດີນັກຮຽນທຸກຄົນ. ອາຈານຈະມາສາທິດວິທີທີ່ສົ່ງຄະແນນຄືນກັບມາຫາອາຈານເນາະ. ກ່ອນໜ້ານີ້ອາຈານໄດ້ລົງບົດຝຶກຫັດໄວ້ສອງສາມບົດຝຶກຫັດເນາະ, ແຕ່ວ່າມີບາງຄົນກະສົ່ງຄະແນນກັບຄືນມາຫາອາຈານເນາະ ທາງອີເມວ, ບາງຄົນກະບໍ່ໄດ້ສົ່ງ, ແຕ່ກະບໍ່ເປັນຫຍັງເນາະ. ມື້ນີ້ອາຈານຈະມາສາທິດວິທີການສົ່ງຄະແນນກັບຄືນມາຫາອາຈານ. ອັນນີ້ຈະເປັນຕົວຢ່າງເນາະ, ອັນນີ້ຈະເປັນຕົວຢ່າງຂອງບົດຝຶກຫັດທີ່ອາຈານໄດ້ສົ່ງລົງຫັ້ນເນາະ. ສົມມຸດວ່າໂຕນີ້ແຕ່ລະຄົນໄດ້ເຮັດໄປຮຽບຮ້ອຍເນາະ, ໂຕນີ້ຈະເປັນການສາທິດ, ອາຈານຈະບໍ່ໄດ້ເບິ່ງ ຈະບໍ່ໄດ້ຄລິກຟັງເນາະວ່າໂຕໃດເປັນໂຕຖືກໂຕຜິດ. ອັນນີ້ຄືວິທີທີ່ສົມມຸດເນາະ. ຫຼັງຈາກພວກທ່ານຟັງແຕ່ລະອັນຈົບແລ້ວເນາະ, ແລ້ວຄລິກໃສ່ຮູບແລ້ວ ໃຫ້ກົດຄຳວ່າ Finish ເນາະ ດ້ານລຸ່ມ. ມັນຈະໂຊຂຶ້ນມາຢູ່ສອງຢ່າງນີ້ເນາະ, ຢ່າງທຳອິດມັນຈະເວົ້າວ່າ Check my answers. ຕົວທີສອງ Email my answers to my teacher ເນາະ. ເຮົາກໍເລືອກຕົວນີ້ເນາະ. ຕົວທຳອິດແມ່ນເຮົາຈະກວດເບິ່ງໄດ້ວ່າເຮົາໄດ້ເທົ່າໃດເນາະ, ຕົວນີ້ເຮົາເຮັດຖືກເທົ່າໃດເນາະ. ແລ້ວຕົວນີ້ ຕົວທີສອງນີ້ແມ່ນຕົວທີ່ຈະສົ່ງຄະແນນກັບຄືນມາຫາອາຈານເນາະ. ຕົວນີ້ດຽວເຮົາໄປເບິ່ງເລີຍ. ມັນຈະຂຶ້ນມາດ້ານລຸ່ມນີ້ເນາະ, ມັນຈະມີຄຳວ່າ Enter your full name ກໍຄືໃສ່ຊື່ຂອງພວກເຈົ້າຫັ້ນແຫຼະເນາະ, ຖ້າບໍ່ໃສ່ກໍບໍ່ຮູ້ວ່າເປັນຂອງໃຜເນາະ. ຕົວນີ້ແມ່ນໃຫ້ພວກເຈົ້າໃສ່ຊື່ແທ້ ແລະ ນາມສະກຸນ ແລະ ຫ້ອງຮຽນພ້ອມເນາະ. ຕົວຢ່າງວ່າ ຫ້ອງໃດ, ຫ້ອງເຄື່ອງເຢັນບໍ, ຕິດຕັ້ງບໍເນາະ, ຕ່າງໆ. ສ່ວນຕົວທີສອງ Group ຫຼື Level ນີ້ເຮົາບໍ່ໃສ່ເນາະ, ອາຈານບໍ່ໃສ່ກໍໄດ້ ຫຼື ສະດວກໃສ່ກໍໃສ່ເນາະ. ຖ້າໃສ່ກໍຈະເປັນຫ້ອງບໍ ອີ່ຫຍັງ ກໍຈະເປັນການດີເນາະ, ແຍກໄດ້. ບາງຄົນກໍຈະໃສ່ເປັນວ່າປີ 2 ບໍ. ສຳລັບຕົວນີ້ແມ່ນໃສ່ເປັນພາສາອັງກິດເນາະ. School subject ນີ້ແມ່ນວິຊາຮຽນ. ຕົວສຸດທ້າຍນີ້ແມ່ນເຂົາເຈົ້າຈະຂຽນໃສ່ວ່າ Enter your teacher's email or key code. ຕົວນີ້ລະຫັດເນາະ, ອາຈານບໍ່ໄດ້ໃຫ້, ອີເມວອາຈານຍັງບໍ່ໄດ້ໃຫ້ເທື່ອເນາະ. ແຕ່ຫຼັງຈາກຈົບວິດີໂອຕົວນີ້ ອາຈານຈະໂພສລົງໄວ້ແລ້ວໃສ່ທີ່ຢູ່ອີເມວອາຈານພ້ອມເນາະ. ທຸກຄັ້ງພວກທ່ານຕ້ອງໃສ່ທີ່ຢູ່ອີເມວອາຈານ. ຫຼັງຈາກໃສ່ແລ້ວໆ ໃຫ້ພວກທ່ານກົດຄຳວ່າ Send ນີ້ເນາະ, ແລ້ວຄຳຕອບກໍຈະມາຫາອາຈານ. ລອງໄປເຮັດເບິ່ງເນາະ, ມັນຈຶ່ງຈະໄດ້ຮູ້ເປັນຈັ່ງໃດແລ້ວ ຖ້າອາຈານໄດ້ຮັບແລ້ວ ອາຈານຈະຕອບກັບທາງອີເມວເລີຍເນາະ. ຂອບໃຈຫຼາຍໆ.